ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕໍ່ໄປເຊີນທ່ານຮັບຊົມຂ່າວຈາກສະຖານີໂທລະພາບແຂວງເຊກອງ. ອົງການກາແດງແຂວງເຊກອງຍ້ອງຍໍໃຫ້ກຸ່ມເປົ້າໝາຍປຸກລະດົມບໍລິຈາກເລືອດ. ໃນວາລະດຳເນີນກອງປະຊຸມປະຈຳປີຂອງອົງການກາແດງແຂວງເຊກອງ ເມື່ອວັນທີ 3 ເມສາຜ່ານມາ ທີ່ສະໂມສອນເມືອງລະມາມ ກໍໄດ້ມີການມອບໃບຍ້ອງຍໍຂັ້ນແຂວງໃຫ້ກຸ່ມເປົ້າໝາຍ ແລະ ບຸກຄົນທີ່ໄດ້ປະກອບສ່ວນງົບປະມານ ແລະ ເຂົ້າຮ່ວມປຸກລະດົມຈັດຫາຜູ້ບໍລິຈາກເລືອດ ເພື່ອຊ່ວຍເຫຼືອປະຊາຊົນແຂວງເຊກອງ, ໂດຍໃຫ້ກຽດເຂົ້າຮ່ວມເປັນປະທານ ແລະ ໃຫ້ກຽດມອບໂດຍທ່ານ ເຫຼັກໄຫຼ ສີວິໄລ ເລຂາພັກແຂວງ, ເຈົ້າແຂວງເຊກອງ, ມີພະເຖລະນຸເຖລະ, ຫ້ອງການສາທາລະນະສຸກສີ່ເມືອງ, ບັນດາກຸ່ມເປົ້າໝາຍປຸກລະດົມບໍລິຈາກເລືອດ ຕະຫຼອດຮອດພະນັກງານລັດຖະກອນພາຍໃນອົງການກາແດງແຂວງເຂົ້າຮ່ວມ. ທ່ານ ຊາຍສະໝອນ ພິທັກສິນ ຮອງຫົວໜ້າພະແນກພາຍໃນແຂວງ ໄດ້ຜ່ານຂໍ້ຕົກລົງຂອງທ່ານເຈົ້າແຂວງ ສະບັບເລກທີ 192/ສກ ລົງວັນທີ 22 ຕຸລາ 2024 ວ່າດ້ວຍເຫັນດີປະຕິບັດການຍ້ອງຍໍຂັ້ນແຂວງໃຫ້ແກ່ບຸກຄົນຈຳນວນຫ້າທ່ານ ທີ່ປະກອບສ່ວນເຄື່ອງຊ່ວຍເຫຼືອລ້າ ໂດຍຜ່ານອົງການກາແດງແຫ່ງຊາດລາວ ລວມມູນຄ່າຈຳນວນ 646 ກວ່າລ້ານກີບ ແລະ ຂໍ້ຕົກລົງຂອງທ່ານເຈົ້າແຂວງ ສະບັບເລກທີ 53/ສກ ລົງວັນທີ 12 ມີນາ 2025 ວ່າດ້ວຍເຫັນດີປະຕິບັດຍ້ອງຍໍຂັ້ນແຂວງໃຫ້ແກ່ກົມກອງ ແລະ ບຸກຄົນທີ່ມີຜົນງານດີເດັ່ນ ປະກອບສ່ວນປະສານງານບໍລິຈາກເລືອດຊ່ວຍເຫຼືອສັງຄົມ ປະຈຳປີ 2024 ຈຳນວນ 24 ກົມກອງ ແລະ ສອງທ່ານ. ໃຫ້ກຽດມອບຍ້ອງຍໍຄັ້ງນີ້ໂດຍທ່ານ ເຫຼັກໄຫຼ ສີວິໄລ ເລຂາພັກແຂວງ, ເຈົ້າແຂວງເຊກອງ. ໃນໂອກາດນີ້ ທ່ານນາງ ຄັນທະລີ ສິມທອງຄຳ ຫົວໜ້າອົງການກາແດງແຂວງເຊກອງ ກໍໄດ້ກ່າວສະແດງຄວາມຮູ້ບຸນຄຸນ ແລະ ຂອບໃຈມາຍັງກຸ່ມເປົ້າໝາຍທີ່ໄດ້ປະກອບສ່ວນປຸກລະດົມຈັດຫາຜູ້ບໍລິຈາກເລືອດ ເພື່ອຊ່ວຍເຫຼືອພໍ່ແມ່ປະຊາຊົນແຂວງເຊກອງ.